ຖືກແລ້ວ ໂອ້ຍ ລັງດີໃສ່ເລີຍ ຕົວແລກແຮງໝານເນາະ ຖືວ່າ ໂອ້ ໄດ້ຜົນຢູ່ ໄດ້ຜົນຢູ່ ໂດດອີກແລ້ວ ໂອ້ຍ ໃສ່ໃຫຍ່ເລີຍ. ສະບາຍດີເນາະ ພົບກັນອີກກັບອິນດີແຄມຂອງເນາະ ມື້ນີ້ຊິໄປຊິເບັດ ເບັດກັບເຫຍື່ອ ອອກລ່າປາກົດກ່ອນ ເຫຍື່ອເປັນເຫຍື່ອເຂມມະລາດຊິງເນາະ ຊື້ມາ ເຫຍື່ອໝັກ ຊຸດໝັກ ເຮັດກັນງ່າຍໆ ເຫຍື່ອຕົວເອງກໍມີຢູ່ ເຮັດໄວ້ຄືກັນ ກັນໄວ້ນະ ເຜື່ອໄວ້ວ່າມັນ ບໍ່ເຄີຍໄປລົງຈັກເທື່ອ ເຫຍື່ອຕົວເອງຍັງບໍ່ທັນໄດ້ນະ ເຮັດແລ້ວວ່າຫັ້ນ ທົດລອງຢູ່ ໄປກັບເຮືອ ແລະຊິອອກພຸ້ນລະ ກາງດອນພຸ້ນລະ ກາງຂອງພຸ້ນ ກາງແມ່ນ້ຳຂອງ ຕອນນີ້ກຳລັງເດີນທາງໄປ ກຳລັງພ້ອມຊິອອກເດີນທາງເນາະ ບາດນີ້ເນາະ ພຸ້ນລະ ຊິອອກໄປພຸ້ນລະ ກາງດອນ ດອນຕາແຫຼວ ຕາແຫຼວ ດອນໂງ່ບ້ານເຮົາ ໄປ let's go. ໂອ້ ບາດດຽວ ວ້າວ. ແຖວນີ້ກໍປົກກະຕິມັນກໍເປັນດອນໝົດແລ້ວເນາະ ແຖວກາງຂອງມັນ ນ້ຳມັນຍັງຖ້ວມຢູ່ ປີນີ້ນ້ຳມາຊ້າພີ່ນ້ອງ ມາຊ້າ ແລ້ວກໍລົງ ເຮົາກໍລົງນີ້ລະ ຝົນມັນຕົກຫວ່າງເນ່ຍ ຕົ້ນເດືອນກັນຍານີ້ ນ້ຳຊັດແຮງ ນ້ຳຂຶ້ນແຮງ ຂຶ້ນແລ້ວກໍໄດ້ທິດໜຶ່ງແລ້ວລົງ ແຕ່ເປັນເຂດອື່ນນີ້ຖ້ວມໝົດເລີຍເນາະ ແຖວເຂດໃຕ້ນະ ເພາະວ່າແຖວນີ້ມັນຢູ່ກາງໆຢູ່ ນ້ຳເໜືອບໍ່ຫຼາຍ ຊິຖ້ວມກໍເທິງພຸ້ນລະ ແຖວຊ່ວງທີ່ວ່ານ້ຳຖ້ວມສາລະວັນເນາະ ສາລະວັນນີ້ໜັກ ຖ້ວມເລີຍ ສາລະວັນ ປາກເຊ ອັດຕະປື ພຸ້ນລະ ຈຳປາສັກ ກັບເຊບັ້ງຫຽງເນາະ ແຖວໃກ້ໆບ້ານຂ້ອຍກໍແມ່ນເຊບັ້ງຫຽງ ນ້ຳຖ້ວມ ຖືວ່າໜັກເລີຍ ເລາະຕາມແຄມເຊບັ້ງຫຽງໂລດແຫຼະ ຕັ້ງແຕ່ເມືອງຊົນ ເມືອງນອງ ລົງມາສອງຄອນ ແມ່ນຖ້ວມໜັກເນາະ ລະນ້ຳບ້ານເຮົາກໍຖ້ວມ ປະຫວັດສາດເລີຍນະ ເປັນປະຫວັດສາດໜ້າໃໝ່ເລີຍ ເພາະວ່ານ້ຳບໍ່ເຄີຍຖ້ວມປານນີ້ນະ ເມື່ອກ່ອນມັນກໍຖ້ວມຢູ່ ແຕ່ວ່າມັນຖ້ວມບໍ່ແຮງ ປາກໍຄືຊິຫຼາຍຢູ່ດອກປີນີ້. ເຮົາກໍເດີນທາງມາຮອດໝາຍແລ້ວເນາະ ໝາຍແລກເນາະ ນີ້ເປັນໝາຍແລກ ດອນນ້ອຍໆນີ້ ເຮົາສ່ວນຫຼາຍເຮົາເນັ້ນແຖວຫົວດອນ ຖ້າຫົວບໍ່ຖືກບໍ່ໂດນກໍຊິໄດ້ຖອຍລົງມາຫາງ ລົງມາຫາດອນ ຫາງດອນ. ແຖວນີ້ຊິເປັນຕົ້ນລຳແຊງເນາະພີ່ນ້ອງ ຕົ້ນລຳແຊງນີ້ຊິໂຜ່ກ່ອນໝູ່ນະ ຖ້າເປັນດອນສູງໆກໍຊິເປັນຫຍ້ານີ້ ເອີ້ນວ່າຫຍ້າອ້ອຍໜູ. ເຮົາບາດນີ້ມາຮອດໝາຍແລກ ຊິລົງໝາຍແລກກັນກ່ອນ. ນີ້ແຫຼະ ປ່າຫຍ້າຫົວດອນໜ້ອຍນີ້ ລົງກ່ອນ. ເຫຍື່ອຕັບໝູເນາະ ເຫຍື່ອຕົວເອງຕົວນີ້ ເຫຍື່ອຊື້ບໍ່ທັນໄດ້ລອງຢູ່ ລອງເຫຍື່ອຕົວເອງຊະກ່ອນ. ວ້າວ ລືມເອົາເລືອດໝູມາ. ເອົາ ໝານເດີ. ເບິ່ງວ່າມັນຊິມີໂຕບໍ່ເນາະ ຄັນມີໂຕແມ່ນຮຽບຮ້ອຍໂລດວ່າ. ກອບເບັດທັນແລ້ວທາງນັ້ນ. ຖືກແລ້ວພີ່ນ້ອງ ຖືກແລ້ວ ຖືກແລ້ວ ໂອ້ຍ ກຳລັງແຂ່ງຢູ່ເລີຍ. ຕົວແລກແຮກໝານເນາະ. ໂອເຄ ເຫັນບໍ່? ໂອ້ ໄດ້ຜົນຢູ່ ໄດ້ຜົນຢູ່. ເຫຍື່ອມັດ ນີ້ ກົດໃສ່ກຳລັງງາມເລີຍ. ເອົາ ແຕ້ມໜຶ່ງແລ້ວພີ່ນ້ອງ ແຕ້ມໜຶ່ງແລ້ວ. ເອີຍ ມີລຸ້ນ ມີລຸ້ນກັນນະນີ້. ເອົາ ປະກອບແລ້ວລະ ຍາວໆ. ລົງກ່ອນ ໝ່ອງເກົ່ານີ້ລະ. ຂໍແຄ່ມີໂຕເນາະພີ່ນ້ອງເນາະ ເພື່ອມີຄວາມຫວັງຢູ່ຄັນນັ້ນ. ໄມ້ໃໝ່ອີກແລ້ວພີ່ນ້ອງ ເມື່ອກີ້ໄດ້ໂຕດຽວໜຶ່ງ ໂຕທີສອງກະຫຼຸດ ຂອງດອນລົງໄປປົດ ຫຼຸດຊ້ຳ. ວ່າມັນຍັງສູນຢູ່ນີ້ແຫຼະ ລົງໄປບໍ່ເຫັນໂຕ. ຍ້າຍໝ່ອງໃໝ່ອີກບາດນີ້ ໄຄແນ່ມັນຄຶ້ມແນ່ລະ. ກີ້ແດດແຮງ. ຄຶ້ມເມກໂຮມ ຝົນທຳທ່າຊິຕົກ ວ່າຊິມາຕົກຄ່ຳມື້ນີ້. ໂຢ ນ້ຳຊິບໍ່ເຕັມບໍ່? ນ້ຳກໍວິດຕ້ອງກັບລາວ. ນ້ຳກິນບໍ່ໃສ່ ບໍ່ໃຫຍ່. ໂອ້ຍ ຍັງງຽບຢູ່. ບໍ່ ໃຊ່ ໃຊ່ ໃຊ່ດອກ. ອັນນັ້ນນະບໍ່ສູນບໍ່? ມີໂຕຢູ່ພີ່ນ້ອງ ຫຼຸດ ສວບບໍ່ຕິດນີ້. ໂອ້ຍ ໝາກເບັດໂພ້ເວີຍ ເຈັບປາກນີ້ ເປັນແບບ ໂດດອີກແລ້ວ. ໂອ້ຍ ໄຊໃຫຍ່ເລີຍ ໝານແລ້ວ ແຫກໝານເພິ່ນວ່າ. ປັດໄປຊື້ເບັດມານີ້ ເຮົາກໍອອກງານມານີ້ແຫຼະ ເຮົາກໍແຫກໝານນີ້. ໂອ້ ຕົວໃຫຍ່ເດີ ໄຊງາມເລີຍຕົວນີ້ເນາະ. ນີ້ແຫຼະເຫຍື່ອເຂມມະລາດຟິດຊິງເນາະ. ໂອ້ ຕົວນີ້ດີວ່ະ. ເອົາໆໆ ລຸ້ນກັນຕໍ່ພີ່ນ້ອງ ຍັງມີອີກຢູ່ເນືອງໆ. ນີ້ ວ່າໄດ້ປາສາມໂຕພີ່ນ້ອງເອີຍ. ກົດເຫຼືອງລ້ວນເລີຍ. ນີ້ ໄມ້ນີ້ຖືວ່າໂອເຄແລ້ວ ມາຢູ່ນີ້ໄດ້ສອງໂຕເລີຍ. ຍ່າງໄມ້ໄປເລື້ອຍໆເນາະ ຕູດລົງມາ ຕູດລົງມາແລ້ວ. ໝາຍກີ້ໄດ້ສອງ ຖືວ່າປະສົບຄວາມສຳເລັດນະ. ງຽບຢູ່ເນາະ. ຊິໄດ້ຍ້າຍຢູ່ ຄັນມັນສຸດດອນນີ້ກໍຊິຍ້າຍ ຂ້າມນີ້ລະ ໄປອີກດອນໜຶ່ງທາງນີ້. ສຸດແລ້ວ ສຸດແລ້ວ ຍ້າຍຂ້າງມາພີ້. ດຶງກີ້ ວັດສວນ ບໍ່ຕິດສອງຮອບເລີຍ. ເຮົາກໍໄດ້ສີ່ໂຕພີ່ນ້ອງເອີຍ. ໂອ້ ບ່ອນຕໍ່ໜ້າເລີຍ ປາບັກໃຫຍ່. ແຖວນີ້ໝາຍມັນຫຼາຍ ເປັນຮ່ອມ ເປັນຮ່ອມຢູ່ນະ. ນີ້ອີກຮ່ອມໜຶ່ງນີ້ ອີກຟາກດອນຕົວນີ້ກໍມີອີກຮ່ອມ. ປາພຸ້ນນີ້ ລະຫວ່າງນີ້ກັບພຸ້ນນະ ພຸ້ນໄມ້ຂຽວໆນີ້ ຕົ້ນກ້ວຍຂຽວໆນີ້ ກໍແມ່ນຄືກັນ. ນີ້ກໍອີກຮ່ອມໜຶ່ງ. ບັນຍາກາດ ຖືວ່າໂອເຄນະ ບັນຍາກາດດີຢູ່. ໂອ້ ຖ້າແມ່ນໂຕເມື່ອກີ້ທີ່ມັນບ່ອນນີ້ຕໍ່ໜ້ານີ້ ມາກິນນີ້ເບັດນີ້ບໍ່ຢູ່ດອກ ປ່ຽນໝາກເບັດນ້ອຍເລີຍ ເຕືອນແບັດໝົດ. ວິທີຖ່າຍ ເຊບແບັດໄວ້ນຳ ເຊບແບັດໄວ້ ບັດຖ່າຍບັດຕອນກັບນະ ໄດ້ປາຈັກໂຕຈັກໂຕ. ຕອນນີ້ແບັດກໍຊິໝົດເນາະ ຊິໄດ້ອັນຢຸດນະ ແຕ່ວ່າຕອນຊິເມືອພຸ້ນລະຈັ່ງຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ. ຕອນໄດ້ປາຄືຊິບໍ່ໄດ້ຖ່າຍດອກ ຢ້ານແບັດມັນໝົດ. ກັບມາແລ້ວພີ່ນ້ອງ ປາກໍໄດ້ບໍ່ຫຼາຍດອກ ໄດ້ຫ້າຫົກໂຕ ເອົາຂຶ້ນໄປກ່ອນແລ້ວ. ໂອ້ ຜູ້ມານຳກັນເອົາຂຶ້ນໄປກ່ອນແລ້ວ. ໄດ້ປາກົດຫ້າຫົກໂຕ ມີແຕ່ປາກົດເຫຼືອງດອກ. ຝົນຕົກ ເລີຍຟ້າວມານະ. ເຈົ້າກໍຂໍຈົບຄລິບພຽງເທົ່ານີ້ເນາະ. ສະບາຍດີ.